ກໍອາດຈະໃຊ້ເວລາໜ້ອຍໜຶ່ງເນາະ ປະມານ 10 ຫາ 15 ນາທີຈະຈົບເນາະ ເພາະວ່າຂ້າພະເຈົ້າຈະມາຖ່າຍທອດໃນເລື່ອງຂອງ Five Start ເນາະ ກໍຄືວ່າຫ້າສິ່ງທີ່ເຮົາຕ້ອງເຮັດ ສຳລັບເຮົາຢາກທີ່ຈະເປັນ IB ທີ່ success ເນາະ ປະສົບຄວາມສຳເລັດຢ່າງແທ້ຈິງເນາະ. ເມື່ອກີ້ກໍຖືວ່າທຸກຄົນໄດ້ຟັງການຜ່າແຜນເນາະ compensation plan ຮຽບຮ້ອຍແລ້ວເນາະ ຈາກອາຈານຕຸ້ຍເນາະ. ກໍຖືວ່າດຽວເຮົາຈະມາປິດກັນເນາະມື້ນີ້ ເຊິ່ງວ່າ Five Startup ນີ້ກໍຄືວ່າ ມັນຈະເປັນເຊີງເລິກ ເຊີງເລິກກໍຄືວ່າເປັນພາບລວມເນາະ. ຍົກຕົວຢ່າງວ່າ ທະວີບອາຊີເນາະ ທະວີບອາຊີນີ້ຄືເປັນພາບລວມ ແຕ່ວ່າໂດຍສະເພາະກໍຄືປະເທດລາວ ປະເທດລາວເປັນໜຶ່ງໃນສ່ວນເລິກຂອງທະວີບອາຊີ. ຖ້າວ່າເອົາປະເທດລາວເປັນພາບລວມ ກໍຄືນະຄອນຫຼວງກໍຈະເປັນພາບຍ່ອຍຂອງປະເທດລາວ ປະເທດລາວຈະເປັນພາບລວມໂດຍລວມ ແຕ່ວ່ານະຄອນຫຼວງຈະເປັນໂດຍສະເພາະເນາະ. ຖ້າທຸກຄົນຢູ່ແຂວງໃດກໍແລ້ວແຕ່ ນັ້ນແຫຼະແຂວງທີ່ທ່ານຢູ່ເປັນສະເພາະເນາະ ແຕ່ວ່າເວົ້າເຖິງປະເທດລາວກໍຄືເປັນເນື້ອຫາລວມ. ສະນັ້ນ Five Start ນີ້ກໍຄືກັນເນາະ ຂ້າພະເຈົ້າຍົກຕົວຢ່າງວ່າມັນເປັນພາບລວມ. ສະນັ້ນເມື່ອເປັນພາບລວມແລ້ວ ເຮົາຈະຍັງມີພາບຍ່ອຍໆ ຍ່ອຍໆເຂົ້າໄປ ແຕ່ວ່າພາບຍ່ອຍນັ້ນໃນເຊີງປະຕິບັດນັ້ນ ເຮົາຈະຮຽນຕໍ່ກັນໃນມື້ຖັດໆໄປ ໃນອາທິດຖັດໄປເນາະ. ອັນນີ້ກໍດຽວແອດມິນເພິ່ນຈະແຈ້ງໄປໃນຫ້ອງ IB ອີກຄັ້ງໜຶ່ງເນາະ ເພື່ອບໍ່ເປັນການຊັກຊ້າເສຍເວລາເນາະ. ຢູ່ນີ້ໜ້າຈະຮູ້ຈັກກັນໝົດແລ້ວແມ່ນບໍ່? ດຽວແນະນຳຕົວເອງຄ່າວໆໜ້ອຍໜຶ່ງເນາະ. ຂ້າພະເຈົ້າຊື່ ທອງສາຍ ເຊດທິພົນເນາະ ຕອນນີ້ກໍອາຍຸຖືວ່າ 32 ປີແລ້ວ. ອະດີດຮຽນຈົບປະລິນຍາຕີເນາະ ເຄີຍປະກອບອາຊີບເປັນຄູສອນມາເນາະ ແລ້ວກໍຕັດສິນໃຈລາອອກເຮັດຫຼາຍວຽກ ຫຼາຍທຸລະກິດເນາະ ຫຼາຍກິດຈະການເນາະ. ສຸດທ້າຍແລ້ວຕອນນີ້ກໍຖືວ່າມາເຫັນໂອກາດໃນການເທຣດ Forex ເນາະ ເນື່ອງຈາກໜຶ່ງເລີຍກໍຄືມັກອິດສະຫຼະເນາະ ສອງເລີຍມັກການທີ່ຫາລາຍໄດ້ຢູ່ໃສກະໄດ້ ບໍ່ຈຳເປັນວ່ານັ່ງຢູ່ຫ້ອງການບ້ານນີ້ເມືອງນີ້ແຂວງນີ້ ໄປໃສບໍ່ໄດ້ ໄປບ່ອນອື່ນໄດ້ ແຕ່ຫາເງິນບໍ່ໄດ້ ບໍ່ມັກແບບນັ້ນເນາະ. ມັກອິດສະຫຼະ ມັກຫາເງິນໄດ້ທຸກທີ່ ແລະ ອັນທີສາມກໍຄືມັກຫາເງິນໄດ້ແບບໄຮ້ຂີດຈຳກັດ ກໍຄືເດືອນໜຶ່ງເຮົາສາມາດຫາໄດ້ 500 ລ້ານ 1000 ລ້ານ 5000 ລ້ານ ຫຼືວ່າລະດັບ 10 ພັນລ້ານ ເຮົາສາມາດຫາໄດ້. ນີ້ຄື Infinity ມັນໃຫ້ຂອບເຂດເນາະ. ອັນນີ້ຄືສິ່ງທີ່ເຮັດໃຫ້ຂ້າພະເຈົ້າຫັນມາສົນໃຈ ແລະ ມັກປັກຫຼັກໃນການເທຣດ Forex ເນາະ. ແລ້ວເຮົາຈະມາເຂົ້າໃນເລື່ອງຂອງຂະບວນການແລກເນາະ ໃນ Five Start ຂອງເຮົາເນາະ. Five Start ກໍຄືຫ້າສິ່ງທີ່ເຮົາຕ້ອງເຮັດເນາະ ເມື່ອເຮົາຢາກສຳເລັດໃນທຸລະກິດ IB. ອັນດັບໜຶ່ງເລີຍເນາະ ຫົວຂໍ້ໜຶ່ງກໍຄືວ່າ ການຮຽນຮູ້ຂໍ້ມູນ IB Welcome ເນາະ IB Welcome IB ຄືທຸກຄົນຮູ້ແລ້ວວ່າ ນອກຈາກເຮົາເປັນເທຣດເດີແລ້ວ ລາຍໄດ້ອີກຊ່ອງທາງໜຶ່ງກໍຄືເປັນ IB ເນາະ ເປັນ IB ລາຍໄດ້ຈະມາຈາກໃສ? ເຊິ່ງວ່າຫຼາຍຄົນຢູ່ໃນນີ້ໜ້າຈະຮູ້ ເຊິ່ງຂ້າພະເຈົ້າຈະອະທິບາຍແບບເພີນໆໄປເນາະ ເພື່ອໃຫ້ຄົນທີ່ບໍ່ທັນຮູ້ໄດ້ເຫັນພາບເນາະ. ເປັນ IB ກໍຄື ໜຶ່ງມາເຮົາສະໝັກບັນຊີເນາະ ເຕີມເງິນເປັນເທຣດເດີແລ້ວ ແລ້ວເຮົາສະໝັກລິງຂອງເຮົານີ້ເປັນລິງຂອງ IB IB ກໍຄືຈະເປັນທັງນັກເທຣດ ແລະ IB ໃນບັນຊີດຽວກັນທີ່ເຮົາສະໝັກໄປ. ເມື່ອເຮົາສະໝັກເປັນ IB ແລ້ວ ສິ່ງທີ່ເຮົາຈະໄດ້ກໍຄືໃນເລື່ອງຂອງ commission ເນາະ lot size ທີ່ເຮົາອອກໄປ ອັນນັ້ນກໍຈະມີ rebate ຕີກັບມາເຂົ້າບັນຊີເຮົາຕ່າງຫາກເປັນ commission ເນາະ. ແລ້ວກໍອັນດັບທີສອງກໍຄືເຮົາສາມາດທີ່ຈະຂະຫຍາຍສາຍງານໄດ້ ມີໝູ່ຄູ່ຍາດຕິພີ່ນ້ອງ ມີຄົນຮູ້ຈັກມັກຄຸ້ນທີ່ເຂົາເຈົ້າຢາກຈະສ້າງລາຍໄດ້ເສີມອີກຊ່ອງທາງໜຶ່ງ ພາເຂົາເຈົ້າມາເທຣດສະໝັກຜ່ານລິງເຮົາ ແລ້ວທຸກຄັ້ງທີ່ເຂົາເຈົ້າອອກ lot ຈະໄດ້ຫຼືຈະເສຍກໍແລ້ວແຕ່ ເຮົາຈະມີ commission ເປັນ rebate ຂຶ້ນມາເນາະ ແຕ່ລະໂບຣກຈະບໍ່ຄືກັນ. ອັນນີ້ຄື IB ເນາະ ສິ່ງທີ່ເຮົາຈະຕ້ອງຮຽນຮູ້ກໍຄືວ່າ IB Welcome ເນາະ ເຮົາຈະເຂົ້າມາເປັນ IB ຢູ່ໃນໂປຣເຈັກເນີ້ຍ ໂດຍສະເພາະ YouCan System ນີ້ ມັນມີຫຍັງແດ່ທີ່ເຮົາຄວນທີ່ຈະຮູ້ເຊີງເລິກເນາະ ເຮົາກໍທຳຄວາມເຂົ້າໃຈ ເຮົາກໍຮຽນຮູ້ວ່າ IB ຕ້ອງຮູ້ຫຍັງແດ່ເນາະ ຄືທຸກສິ່ງທຸກຢ່າງ. ອັນນີ້ຄືສິ່ງແລກທີ່ທຸກຄົນຈະຕ້ອງຮູ້ ກໍຄືຮຽນຮູ້ຂໍ້ມູນ IB Welcome ເນາະ ການທີ່ເຮົາເຂົ້າມາເປັນ IB ເຮົາຕ້ອງຮູ້ຫຍັງແດ່ ນີ້ຄືຫົວຂໍ້ແລກ. ຫົວຂໍ້ທີສອງກໍຄື ຝຶກໃຊ້ເຄື່ອງມືຢ່າງຊຳນານເນາະ ຝຶກໃຊ້ເຄື່ອງມືຢ່າງຊຳນານ. ເຄື່ອງມືຂອງເຮົາມີຫຍັງແດ່? ເອົາງ່າຍໆເລີຍ ຕັ້ງແຕ່ເບສິກ ເບສິກ ຕັ້ງແຕ່ໜຶ່ງ ສອງ ສາມ ສີ່ ຫ້າ ໄປ ກໍຄືຕັ້ງແຕ່ WhatsApp ຕັ້ງແຕ່ Facebook ຕັ້ງແຕ່ TikTok ແມ່ນບໍ່? ຖາມວ່າມັນກ່ຽວກັນບໍ່? ກ່ຽວ. ເພາະຫຍັງເຮົາຈະເອົາສິ່ງເນີ້ຍມາສື່ສານກັນໃນເລື່ອງວຽກງານໃນທີມ ແລະ ເຮົາຈະເອົາເນີ້ຍເພື່ອເປັນການສື່ສານໃນຜູ້ທີ່ເປັນລູກຄ້າທີ່ຈະເຂົ້າມາ ທັງລູກຄ້າໃໝ່ ທັງລູກຄ້າເກົ່າ ແລະ ເນີ້ຍຈະເປັນສິ່ງທີ່ເຮົາໃຊ້ເປັນສື່ ເປັນຊ່ອງທາງທີ່ເຮົາຈະດຶງຄົນເຂົ້າມາ ໃຫ້ເຂົາເຈົ້າຮູ້ຈັກວ່າເຮົາແມ່ນໃຜ ເຮັດຫຍັງຢູ່ ແລະ ຢູ່ໃສ ແລະ ຈຸດດີທີ່ເຮົາເຮັດເປັນແນວໃດ ເຂົາສົນໃຈແນວໃດ ແລະ ເຂົາຈຶ່ງຈະຕິດຕໍ່ມາຫາເຮົາ. ນີ້ຄືສິ່ງທີ່ມັນເປັນເບສິກສຸດເລີຍເນາະ ກໍຄືວ່າຈະເປັນ WhatsApp Facebook TikTok. ຕໍ່ມາມີຫຍັງຕື່ມທີ່ເຮົາໃຊ້ກັນເນາະ ກໍຈະມີແອັບ Zoom ເນາະ ທີ່ເຮົາມີດຕິງກັນໃນຄ່ຳຄືນນີ້ ນະຕອນນີ້ນີ້ເອງເນາະ. ອັນນີ້ກໍຄືທຸກຄົນກໍຈະຕ້ອງທຳຄວາມເຂົ້າໃຈ ແລະ ນຳໃຊ້ໃຫ້ເປັນ. ແລະ ມີຫຍັງຕື່ມທີ່ເຮົາໃຊ້ກັນໃນລະບົບຂອງເຮົາ ກໍຄືມີໃນເລື່ອງຂອງ Telegram ແມ່ນບໍ່? Telegram ແລ້ວກໍ LINE ເນາະ LINE Official LINE ທຳມະດາ. ອັນນີ້ຄືສິ່ງທີ່ເປັນເບສິກເນາະ ເຄື່ອງມືຕ່າງໆທີ່ເຮົາຈະຕ້ອງຮູ້ ແລະ ລົງເລິກກວ່ານັ້ນຄືມີຫຍັງຕື່ມ? ເລິກກວ່ານັ້ນຄືມີຫຍັງຕື່ມ? ກໍຄືເປັນເຄື່ອງມື Go Sniper ແລ້ວກໍ Infinity ເນາະ ທີ່ເປັນເຄື່ອງມືຫຼັກໆຂອງລະບົບ YouCan ຂອງເຮົາເນາະ ທີ່ເຊື່ອວ່າຢູ່ໃນນີ້ທຸກຄົນໜ້າຈະມີເຄື່ອງມືໂຕນີ້ໃຊ້ແລ້ວ ໃນການທີ່ຈະຟັນກຳໄລເນາະ ໃນແຕ່ລະຄັ້ງທີ່ມັນຄົບເງື່ອນໄຂໃນເຄື່ອງມືທີ່ເຮົາເຊັດຂຶ້ນມາເນາະ. ອັນນີ້ງ່າຍໆເລີຍເນາະ ຫົວຂໍ້ທີສອງ ຫວັງວ່າທຸກຄົນກໍຈະເຂົ້າໃຈກັນໃນທຳນອງນີ້ເນາະ. ໄປຫົວຂໍ້ທີສາມ ກໍຄືໃນສ່ວນຂອງການໃຊ້ງານຟັງຊັນຕ່າງໆເນາະ. ຢູ່ໃນເມື່ອກີ້ກໍຈະມີໃນສ່ວນທີ່ເຮົາໃຊ້ເຄື່ອງມື ກໍຈະເປັນໄປໃຊ້ຢູ່ໃນແອັບ Trading View ແມ່ນບໍ່? Trading View ເຮົາໄປໃຊ້ເຄື່ອງມື ແລະ ທີເນີ້ຍເມື່ອເຮົາຈະມາທຳກຳໄລ ມາກົດອໍເດີ ເປີດອໍເດີ ປິດອໍເດີຫຍັງຕ່າງໆ ເຮົາມາກົດຢູ່ທີ່ MT5 ແມ່ນບໍ່? MT5. ສະນັ້ນອັນນີ້ກໍຄືເປັນຟັງຊັນຕ່າງໆທີ່ເຮົາຈະຕ້ອງໄດ້ໃຊ້ໃຫ້ເປັນເນາະ ໃຊ້ໃຫ້ເປັນ ແລ້ວກໍໃຊ້ຢ່າງຊຳນານ ໃຊ້ໃຫ້ມັນຄ່ອງແຄ້ວເນາະ. ເຖິງວ່າຕອນນີ້ເຮົາຫາກະໃຊ້ໃໝ່ ເຮົາຍັງບໍ່ທັນຮູ້ຫຍັງທີ່ມັນເລິກເຊິ່ງ ຕົວຢ່າງແອັບ MT5 ມັນອາດຈະມີຂໍ້ດີຫຍັງຫຼາຍຢ່າງ ມີລູກຫຼິ້ນຫຍັງຫຼາຍຢ່າງ ແຕ່ເຮົາຮູ້ພຽງແຕ່ 10% 20% ສ່ວນໃຫຍ່ກໍຈະເປັນຫຍັງເກາະ ເບິ່ງກຣາຟນະ ເບິ່ງກຣາຟ ແລ້ວກໍໄປເບິ່ງ time frame ໄປອອກອໍເດີ ໄປຕັ້ງ SL ໄປຕັ້ງ TP ປະມານເນີ້ຍ. ທີ່ຈິງມັນມີຫຼາຍສິ່ງຫຼາຍຢ່າງຢູ່ໃນຫັ້ນຕື່ມ ເພື່ອເປັນຄວາມສະດວກສະບາຍ ແລ້ວກໍເພື່ອເປັນການຊີ້ໃຫ້ເຫັນວ່າຄົນຄົນເນີ້ຍເຂົ້າໃຈ ຫຼືວ່າເປັນມືອາຊີບຈິງໆໃນວົງການເທຣດເນາະ. ເບິ່ງຈາກການໃຊ້ແອັບ MT5 ອັນນີ້ກໍຈະເປັນສ່ວນໜຶ່ງເນາະ ທີ່ເຮົາຈະຕ້ອງໃຊ້ໃຫ້ຊຳນານ. ຕໍ່ໄປກໍຄື Trading View ເນາະ ທີ່ວ່າໄປຫວ່າງກີ້ ທີ່ເຮົາໄປເບິ່ງເຄື່ອງມືຂອງເຮົານີ້ ທຸກຄົນກໍຕ້ອງໄປຮຽນ ໄປຝຶກ ໄປໃຊ້ໃຫ້ຊຳນານເນາະ. ຫຼິ້ນໄປໂລດເນາະ ກົດໄປ ບໍ່ມີຫຍັງຜິດ ບໍ່ມີຫຍັງຖືກເນາະ. ເຮົາກົດເຂົ້າໄປແລ້ວເຮົາກໍກົດຍ້ອນກັບມາເນາະ ມັນບໍ່ມີຫຍັງເສຍຫາຍຢູ່ໃນຫັ້ນເນາະ. ໄປຫົວຂໍ້ທີສີ່ເນາະ ຫົວຂໍ້ທີສີ່ກໍຄືການວາງແຜນ First Step ກັບໂຄ້ດເນາະ ກັບອາຈານ. ເຊິ່ງ ນະທີ່ນີ້ First Step ກໍຄືວ່າສະເຕັບແລກທີ່ເຮົາຈະເຮັດທຸລະກິດ IB ເນີ້ຍ ມັນຕ້ອງເລີ່ມຈາກຫຍັງ? ນີ້ຄືສິ່ງທີ່ຂ້າພະເຈົ້າເກີ່ນມາຕັ້ງແຕ່ເລີ່ມຕົ້ນແລ້ວວ່າ ໃນຫົວຂໍ້ຄ່ຳຄືນນີ້ທີ່ຂ້າພະເຈົ້າໄດ້ມາບັນຍາຍໃຫ້ທຸກຄົນໄດ້ເຂົ້າໃຈໃນເລື່ອງຂອງ Five Start ນີ້ກໍຄືເປັນພາບລວມ. ແລ້ວທີເນີ້ຍຫົວຂໍ້ທີສີ່ເນີ້ຍ ວາງແຜນ First Step ກັບໂຄ້ດ. ເຊື່ອວ່າຫຼາຍໂຄ້ດຫຼາຍອາຈານເນາະ ກໍໄດ້ໃຫ້ວິທີການແຕ່ລະຄົນໄປແລ້ວໃນມຸມມອງສ່ວນຕົວນະ. ແຕ່ວ່າອັນນີ້ຄືສິ່ງທີ່ເຮົາຈະມາຮຽນຮູ້ກັນຕື່ມ ກໍເປັນ EP ຕໍ່ໄປ ເປັນມື້ຕໍ່ໆໄປ ເຮົາຈະລົງລາຍລະອຽດແລ້ວວ່າ ຜູ້ໃດທີ່ເປັນ IB ແລ້ວ ສິ່ງທີ່ເຮົາຕ້ອງເຮັດຄືຫຍັງ? ໜຶ່ງ ສອງ ສາມ ສີ່ ຫ້າ ເຊິ່ງອັນນີ້ຄືສິ່ງທີ່ເຮົາຮູ້ ແລະ ເຮົາຕ້ອງໄປປະຕິບັດເນາະ. ແຕ່ວ່າການລົງມືທຳຈິງໆ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ຈະເປັນຫ້າຂະບວນການໃນການທຳງານຂອງເຮົາເນາະ ກໍຈະບອກເຊິ່ງເປັນລາຍລະອຽດທັງໝົດເລີຍເນາະ. ທຸກຄົນກໍເຮັດພຽງແຕ່ໜຶ່ງ ສອງ ສາມ ສີ່ ຫ້າ ຄົບແລ້ວກັບມາໜຶ່ງ ສອງ ສາມ ສີ່ ຫ້າ ວົນລູບຢູ່ແຫຼະ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ເຮັດຄົບຫ້າແລ້ວ ກັບມາໜຶ່ງຮອດຫ້າ ກັບມາໜຶ່ງຮອດຫ້າ ແບບເນີ້ຍ ທຸກຄົນເຮັດສິ່ງເດີມຊ້ຳໆ ແລ້ວທຸກຄົນຈະເກັ່ງຂຶ້ນ ເກັ່ງຂຶ້ນ ແລະ ມີທີມງານມາ ທຸກຄົນກໍພຽງແຕ່ສອນໃຫ້ເຂົາເຈົ້າເຮັດຄືກັນກັບທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ແບບເນີ້ຍ ວົນລູບຢູ່ແບບນີ້ ບໍ່ມີຫຍັງຍາກເນາະ. ອັນນີ້ຄືຂໍ້ທີສີ່ເນາະ. ທົບທວນອີກຄັ້ງໜຶ່ງ ຄືວາງແຜນ First Step ກັບໂຄ້ດ ກັບອາຈານທີ່ປຶກສາຂອງແຕ່ລະຄົນເນາະ. ໄປຫົວຂໍ້ທີຫ້າສຸດທ້າຍເນາະ ສຳລັບຄ່ຳຄືນນີ້ກໍຄື ເປັນສະຕາເພື່ອຮັບລາຍໄດ້ເນາະ. ເຊິ່ງວ່າອາຈານຕຸ້ຍໄດ້ແນະນຳໄປຫວ່າງກີ້ແລ້ວເນາະ ໃນເລື່ອງຂອງເງື່ອນໄຂທີ່ເຮົາຈະຂຶ້ນເປັນຕຳແໜ່ງສະຕາເນາະ. ອັນນີ້ຄືສິ່ງທີ່ທຸກຄົນຈະຕ້ອງໄປວາງແຜນ ຈັບມືກັບໂຄ້ດກັບອາຈານ ແລ້ວກໍໄປວາງແຜນແພລນງານໃຫ້ທີມງານຂອງທຸກທ່ານເນາະ ເພື່ອເຮັດແນວໃດໃຫ້ຕົວທ່ານເປັນສະຕາ ແລ້ວຕໍ່ເນື່ອງໄປກໍຄືສົ່ງຕໍ່ໃຫ້ທີມງານຂອງທ່ານເປັນສະຕາ ເປັນລຸ້ນເປັນລຸ້ນໄປເນາະ. ນີ້ຄືສິ່ງທີ່ທຸກຄົນຈະຕ້ອງເຮັດໃຫ້ໄດ້ເນາະ. ແລ້ວກໍຄ່ຳຄືນນີ້ເນາະ ຂ້າພະເຈົ້າກໍຈະບັນຍາຍສັ້ນໆເນາະ ປະມານນີ້ເນາະ ທຸກຄົນຈະໄດ້ມີເວລາຢູ່ກັບຄອບກັບຄົວ ມີເວລາຢູ່ກັບຕົວເອງເນາະ. ແລ້ວກໍໃນສ່ວນຂອງການເທຣດ ການເທຣດກໍໃຫ້ເບິ່ງຕາມຄວາມພໍເໝາະພໍຄວນເນາະ ແລ້ວກໍອີງໃສ່ເຄື່ອງມືເປັນຫຼັກ ໂດຍສະເພາະມືໃໝ່ເນາະ. ແລ້ວກໍມື້ນີ້ເນາະ ຫົວຂໍ້ທີ່ບໍ່ວ່າຈະເປັນອາຈານສົມສິດເນາະມາສອນ ແລ້ວກໍບໍ່ວ່າຈະເປັນອາຈານຕຸ້ຍເນາະ ທີ່ມາສອນຖ່າຍທອດໄປທັງໝົດທັງມວນ ຢາກໃຫ້ທຸກຄົນກ່ອນທີ່ຈະຫຼັບ ກ່ອນຈະນອນເນາະ ຢ່າລືມກັບໄປທົບທວນເບິ່ງວ່າມີຫຍັງແດ່ ແລະເຮົາເຂົ້າໃຈອັນໃດ ບໍ່ເຂົ້າໃຈອັນໃດເນາະ ເພື່ອຈະເປັນການຣີວິວເຮົາຄືນເນາະ ວ່າເຮົາມີຄວາມເຂົ້າໃຈຫຼາຍໜ້ອຍສ່ຳໃດເນາະ ເຮົາຈະໄດ້ໃຫ້ຄະແນນຕົວເອງເນາະ. ແລ້ວກໍຝາກຂໍ້ຄິດຄຳຄົມສຸດທ້າຍທ້າຍສຸດເລີຍແລ້ວກັນເນາະ ກ່ອນຈະສົ່ງທຸກທ່ານເຂົ້ານອນໃນຄ່ຳຄືນນີ້ ກໍຄື ຢ່າປ່ອຍໃຫ້ການຮຽນຮູ້ຂອງເຈົ້ານຳໄປສູ່ແຕ່ຄວາມຮູ້ ແຕ່ຈົ່ງນຳສິ່ງທີ່ທ່ານໄດ້ຮຽນຮູ້ໄປສູ່ການລົງມືທຳ. ເພາະວ່າອົງພະສຳມາສຳພຸດທະເຈົ້າໄດ້ບອກວ່າ ຕໍ່ໃຫ້ທ່ານຈະອ່ານຄຳພີມາເປັນຮ້ອຍເຫຼັ້ມ ຫຼືທ່ອງຕຳລາມາເປັນພັນເຫຼັ້ມ, ແຕ່ຖ້າທ່ານບໍ່ເຄີຍເອົາໄປໃຊ້ເລີຍແມ້ແຕ່ຢ່າງດຽວ, ເຈົ້າກໍເທົ່າກັບສູນ. ຮູ້ແຕ່ບໍ່ເຮັດເທົ່າກັບສູນ, ເຮັດໂດຍບໍ່ຮູ້ເທົ່າກັບຄົນໂງ່. ເພາະສະນັ້ນໃນລະບົບເຮົາຈະສອນໃຫ້ຮຽນຮູ້ ແລະ ລົງມືເຮັດ learning by doing ມັນຈະເທົ່າກັບຄວາມສຳເລັດເນາະ. ມື້ນີ້ກໍຝາກໄວ້ປະມານນີ້ແລ້ວກັນ, ສົ່ງທຸກທ່ານເຂົ້າຫຼັບເຂົ້ານອນພຽງແຕ່ສ່ຳນີ້. ໂຊກດີ, ສະບາຍດີທຸກຄົນ. ຂໍອະນຸຍາດປິດຊູມເລີຍເດີ້.